ສີ່ເຄັດລັບແຫ່ງຄວາມຮັກ ທີ່ຈະເຮັດໃຫ້ຄູ່ຊີວິດຮັກກັນຍາວນານ. ໜຶ່ງ, ຕ້ອງມີທັດສະນະຄະຕິທີ່ວ່າຄູ່ຊີວິດສຳຄັນທີ່ສຸດ, ສຳຄັນກວ່າລູກ, ພໍ່ແມ່, ໝູ່ເພື່ອນ ແລະ ພີ່ນ້ອງ. ແຕ່ບໍ່ແມ່ນຮັກລູກ, ຮັກພໍ່ແມ່ໜ້ອຍກວ່າຄູ່ຄອງ, ບໍ່ແມ່ນແນວນັ້ນ, ແຕ່ໃຫ້ຈັດສັນເວລາ ແລະ ຄວາມໃສ່ໃຈໃຫ້ຄູ່ຄອງຫຼາຍທີ່ສຸດ, ເຊັ່ນ ຄູ່ຄອງ 50% ແລະ 50% ໃຫ້ພໍ່ແມ່, ລູກ ແລະ ເພື່ອນ. ເພາະວ່າລູກມື້ໃດມື້ໜຶ່ງຈະມີຄອບຄົວໃໝ່, ພໍ່ແມ່ມື້ໜຶ່ງກໍຈະຈາກເຮົາໄປ, ໝູ່ເພື່ອນບໍ່ໄດ້ຢູ່ກັບເຮົາ 24 ຊົ່ວໂມງ ແລະ ລູກສຳຄັນອັນດັບສອງ ເພາະອະນາຄົດຍັງຍາວໄກ ແລະ ສິ່ງທີ່ພໍ່ຈະເຮັດໃຫ້ລູກໄດ້ດີທີ່ສຸດກໍຄືຮັກແມ່ຂອງເຂົາ ແລະ ສິ່ງທີ່ແມ່ຈະເຮັດໃຫ້ລູກໄດ້ດີທີ່ສຸດກໍຄືຮັກພໍ່ຂອງເຂົາ. ສອງ, ຄູ່ຊີວິດຕ້ອງມີຄຸນຄ່າເທົ່າທຽມກັນ. ຫົວຂໍ້ນີ້ສຳຄັນຫຼາຍ. ຍົກຕົວຢ່າງ, ຜົວຈົບປະລິນຍາເອກ, ເປັນລັດຖະມົນຕີ, ຫາເງິນໄດ້ຫຼາຍກວ່າພັນລະຍາທີ່ເປັນພຽງແມ່ບ້ານ, ເລີຍຄິດວ່າຜົວສຳຄັນກວ່າ, ສຽງດັງກວ່າ ແລະ ມີອຳນາດຫຼາຍກວ່າເມຍ. ຄິດແນວນີ້ບໍ່ໄດ້. ຄຳສອນທີ່ວ່າຜູ້ຊາຍເປັນຊ້າງຕີນໜ້າ, ຜູ້ຍິງເປັນຊ້າງຕີນຫຼັງ ໃຊ້ບໍ່ໄດ້ແລ້ວໃນຍຸກສະໄໝນີ້, ເພາະທັງສອງເພດເທົ່າທຽມກັນ ແລະ ສິດທິນີ້ກໍຮັບຮອງແລ້ວໂດຍອົງການສະຫະປະຊາຊາດ. ຖ້າຮັກກັນແທ້ ຕ້ອງບໍ່ໃຊ້ການສຶກສາ, ຕຳແໜ່ງ ຫຼື ຈຳນວນເງິນເປັນເຄື່ອງມືກົດຂີ່ອີກຝ່າຍໜຶ່ງ ເພື່ອຫຼຸດຄຸນຄ່າຂອງອີກຝ່າຍໜຶ່ງ. ເຄັດລັບທີສາມ, ຈົ່ງຢ່າສົ່ງສັນຍານວ່າຕົນຮັບໄດ້ກັບເລື່ອງຂອງການນອກໃຈເດັດຂາດ. ຫ້າມເປີດໄຟຂຽວເດັດຂາດ ແລະ ຢ່າຍອມຮັບວ່າ ເອີ ເຈົ້າມີເມຍນ້ອຍກໍໄດ້ ແຕ່ຫ້າມເປີດເຜີຍ ຫຼື ເຈົ້າຫຼິ້ນສາວກໍໄດ້ ແຕ່ຫ້າມມີເມຍນ້ອຍ. ເຈົ້າຢ່າວາງມາດຕະຖານຕ່ຳຄືແນວນັ້ນ. ຕ້ອງວາງມາດຕະຖານສູງໆ. ຖ້າເອົາຜົວດີບໍ່ໄດ້ ກໍເປັນໂສດສະບາຍໃຈກວ່າ ແມ່ນບໍ່? ຖ້າເຈົ້າສົ່ງສັນຍານວ່າເຈົ້າຍອມຮັບໄດ້ໃນເລື່ອງຂອງການມີກິກມີຜູ້ສາວ, ຜູ້ຊາຍມັນເຮັດໂລດ. ຂ້ອຍເປັນຜູ້ຊາຍ, ຂ້ອຍຮູ້ດີ. ສາມີທີ່ຮັກ ແລະ ພັກດີກັບພັນລະຍາສຸດຫົວໃຈ ຈະບໍ່ນອກໃຈ, ຈະບໍ່ຫັກຫຼັງພັນລະຍາເດັດຂາດ. ເຄັດລັບທີສີ່, ຈົ່ງໃຫ້ອະໄພ. ຖ້າຄູ່ຊີວິດເຮົາຂໍໂທດແລ້ວ, ເຮົາກໍຄວນໃຫ້ອະໄພ. ເຮົາບໍ່ຕ້ອງເກັບເອົາຄວາມຄັບແຄ້ນໃຈມາໄວ້, ເພາະມັນຈະກັດກິນຫົວໃຈຂອງເຮົາເອງ. ບໍ່ໃຫ້ເອົາເລື່ອງຫຼາຍປີແລ້ວມາເປັນອາວຸດ, ເອົາຄືນມາທຳລາຍຄົນຮັກຂອງເຮົາເອງ. ຖ້າໃຫ້ອະໄພໄດ້, ຈິດມັນກໍເບົາ, ມີຄວາມສຸກຫຼາຍຂຶ້ນ ແລະ ພະພຸດທະເຈົ້າກໍບອກວ່າ ການໃຫ້ອະໄພເປັນຍອດທານບາລະມີທີ່ສູງທີ່ສຸດ ທຽບເທົ່າ ຫຼື ຫຼາຍກວ່າທຳມະທານອີກ. ສະນັ້ນ ເພື່ອໃຫ້ຄວາມຮັກຍືນຍາວ ຢ່າລືມເດີ້ວ່າ ຊີວິດຄູ່ ຫຼື ຄູ່ຄອງສຳຄັນທີ່ສຸດ. ສອງ, ຜົວ ແລະ ເມຍມີຄຸນຄ່າເທົ່າທຽມກັນ. ສາມ, ຢ່າສົ່ງສັນຍານວ່າຕົນຮັບໄດ້ໃນເລື່ອງຂອງການນອກໃຈເດັດຂາດ ແລະ ສີ່, ເມື່ອຂໍໂທດແລ້ວ ຈົ່ງໃຫ້ອະໄພ. ຂໍຂອບໃຈທີ່ຕິດຕາມ. ຂ້າພະເຈົ້າ ຈັນທະເນດ ປາກໄກສອນ.